ທຸກຄົນ, ອັນນີ້ແມ່ນທາງເນາະ ທີ່ຈະໄປໂຮງແຮມ The Princess ເນາະ. ມັນຈະຢູ່ໜ້າກັບອັນນີ້ເລີຍ ໜ້າກັບອີ່ຫຍັງເກາະ ສະໜາມກິລາເນາະ, ສະໜາມກິລາຂອງເມືອງອຸດອນເນາະ, ເຊດອຸດອນເນາະ. ມັນຈະມີປ້າຍບອກ ເຮົາກໍລ້ຽວເຂົ້າໄປເລີຍ ຮ່ອມທີ່ຢູ່ຕໍ່ໜ້າກັບອັນນີ້ເລີຍເນາະ. ເດ້ ໂອ້ ເຂົ້າມາປຸບພໍດີເຫັນເລີຍ ເດ້ ໂຮງແຮມ The Princess ໂອ້ຍ ຂ້າງຫຼັງພີ້ນະ. ນີ້ທຸກຄົນ ມັນມີບ່ອນຈອດລົດຢູ່ພີ້ເນາະ ຂ້າງຫຼັງພີ້. ນີ້ທຸກຄົນ ໂຮງແຮມ The Princess ມັນຈະມີລານຈອດລົດເນາະ ໂອ້ ຄັກໆເລີຍນະ ໂຮງແຮມບັກໃຫຍ່ເລີຍ. ໄປ ເນຍ ດຽວເຮົາຈະໄປເຊັກອິນກັນ. ວ່າ ວ້າວ ມີຂາຍເຄື່ອງຂາຍໝໍນຳເນາະ. ນີ້ທຸກຄົນ ດຽວເຮົາຈະໄປເຊັກອິນກັນ. ໂຮງແຮມ The Princess Hotel ຈະມີຫ້ອງອອກກຳລັງກາຍ, ຫ້ອງນວດ ແລ້ວກໍມີສະລອຍນ້ຳເນາະ. ມີຂາຍເຄື່ອງຂາຍຂອງນຳ. ມີຊູເວເນຍ. ແລ້ວເຂົາຈັດທີມວາເລັນທາຍ. ນີ້ເປັນຫ້ອງກິນອາຫານເຊົ້າເນາະ. ວ້າວ ທຸກຄົນ ລິບກໍຄັກດີ. ນີ້ welcome drink ໃຫ້ນຳກໍຢູ່ນີ້. ອໍ ໃນມື້ນີ້ເຮົາມາວັນວາເລັນທາຍນະທຸກຄົນ ພໍດີເຂົາເຈົ້າເຮັດໂປຣໂມຊັນວາເລັນທາຍເລີຍ. ອໍ ມີດົນຕີສົດທຸກຄືນວັນເສົາ. ຊື້ວາຍຂວດໜຶ່ງ ຟຣີຂວດໜຶ່ງ ຂວດລະ 1100. ໂອ້ ທຸກຄົນ ງາມດີເວີຍ. ໄປ ຫຼູຫຼາດີຂະໜາດເລີຍເນາະ The Princess. ວ່າມີລິບສອງອັນ. 409. ຫ້ອງ 409. ຄັກບໍ່? ງາມດີ. ສູງດີເວີຍ. ເດ້ 409 ຕົວນີ້. ນີ້ທຸກຄົນ ເຮົາໄດ້ຫ້ອງນີ້. ນີ້ທຸກຄົນ ພາຍໃນຫ້ອງເນາະ ກໍມີຕູ້ເສື້ອຜ້າເນາະນະ ຕູ້ເສື້ອຜ້າໃຫຍ່ໆເລີຍ ມີຄັນຫົ່ມໃຫ້ ໄດ້ເປົ່າຜົມ ເນຍເນາະ ແລ້ວກໍມີອັນນີ້ພ້ອມ ມີນ້ຳ ມີອັນນີ້ໃຫ້ ນ້ຳກິນ ຕູ້ເຢັນເນາະ. ພາຍໃນຫ້ອງເປັນສີຂາວ. ພວກເຮົາຫ້ອງສອງຕຽງນະທຸກຄົນ. ມີທີວີໃຫ້ນີ້. ເຮີ້ຍ ມີຊິງຊັ່ງໃຫ້ອີກເດີ້. ມີຊິງຊັ່ງພ້ອມ. ປ້າ ມັນເຮັດເປັນໂທນສີຂາວລະງາມດີເວີຍເນາະ. ມີຕະກຽງໃຫ້ອີກ. ມີແຫວນໃຫຍ່ຕັ້ງສອງອັນເລີຍທຸກຄົນ ພຸ້ນນະ. ໃຫ້ເບິ່ງເນາະ ໃຫ້ເບິ່ງແຫວນ. ປ້າ ພາຍໃນຫ້ອງກະກວ້າງຂວາງດີເນາະ. ມີສອງຕຽງ ຫ້ອງນ້ຳກະຫຼຽວເຂົ້າໄປທາງໃນ ຫ້ອງນ້ຳກະຫຼຽວເຂົ້າໄປເບິ່ງທາງໃນຫ້ອງນ້ຳໄດ້ເລີຍ. ມີຕັ່ງອັນນີ້ໃຫ້ນັ່ງພ້ອມເນາະ ນີ້. ໂອເຄເລີຍທຸກຄົນ ງາມດີ. ຕຽງກະນຸ້ມດີນະ. ມີທີວີໃຫ້ເບິ່ງນະ. ອັນນີ້ເປັນແວ່ນ ແລ້ວກະສ່ອງເຂົ້າໄປໃນຫ້ອງນ້ຳໄດ້ອີກນະ. ອັນປັບແອເປັນແບບນີ້ເນາະ. ໂອເຄເລີຍທຸກຄົນ. ງາມດີເນາະ. ດຽວເຮົາຈະມາເບິ່ງຫ້ອງນ້ຳ ເບິ່ງນະ ແວ່ນນີ້ນະ ບັກໃຫຍ່ໆເລີຍ ສ່ອງໄດ້ເຕັມໂຕເລີຍ. ນີ້ທຸກຄົນ ພາຍໃນຫ້ອງນ້ຳກໍສະອາດດີເດ້. ນີ້ ມີສະບູ ຢາສີຟັນ ນີ້ທຸກຢ່າງໃຫ້ເລີຍ ມີແວ່ນນ້ອຍໃຫ້ ແວ່ນໃຫຍ່ໂຕນີ້ໃຫ້ເນາະ. ຖ້າໃສ່ໄຟຈັ່ງຊີ້ແລ້ວມັນງາມດີ. ນີ້ທຸກຄົນ ມັນຈະມີແວ່ນເບິ່ງອັນນີ້ ແລ້ວກະນີ້ສ່ອງເຂົ້າໄປຂ້າງນອກໃຫ້ເລີຍ. ໂອ້ໂຫ ຄັກຂະໜາດເລີຍ. ນີ້ແຍກໂຊນປຽກໂຊນແຫ້ງເນາະ. ອັນນີ້ກໍເປັນແວ່ນ ມີໂທລະສັບໂຕນີ້ໃຫ້ໂທຍາມສຸກເສີນເນາະ. ອັນນີ້ຈະເປັນ ອັນນີ້ຈະມີຝັກບົວ ນີ້ເນາະ. ແຍກເປັນໂຊນປຽກໂຊນແຫ້ງໃຫ້ເລີຍເດ້ ສະບາຍຂະໜາດເລີຍ. ໂອເຄ ແລ້ວເປີດອັນນັ້ນກໍງາມດີເດ້ເນາະ ເປີດອັນຜ້າກັ້ງອອກຫັ້ນນະ. ດຽວເຮົາໄປເບິ່ງດູ ມີເຫັນຫຍັງແດ່ ວິວ. ໂອ້ໂຫ ເຫັນອາຄານຈອດລົດ ບ່ອນຈອດລົດພວກເຮົາໄປຈອດຢູ່ຫັ້ນເນາະ. ໂຕນີ້ເສຍດາຍແຕ່ບໍ່ເຫັນວິວຫຍັງເນາະ ບໍ່ຄືເຊັນທາລາ ເຊັນທາລາຈະເຫັນວິວດີກວ່ານີ້. ນີ້ທຸກຄົນ ທາງລຸ່ມມັນຈະເປັນຮ້ານອາຫານເນາະ ເຂົາເຈົ້າຈະມີເຊັດວາເລັນທາຍພ້ອມເນາະ ຄັນໃຜບໍ່ຢາກອອກໄປນອກ. ໂອ້ ນີ້ຕອນແລງກໍງາມດີເດ້ ແນວຕົບແຕ່ງ ຕົບແຕ່ງເປັນວາເລັນທາຍ ທີມວາເລັນທາຍເນາະ ງາມດີ. ໄປທຸກຄົນ ດຽວເຮົາຈະເຂົ້າມາກິນອາຫານເຊົ້າກັນທີ່ໂຮງແຮມເນາະ. 49 ເຊີນເລີຍຄ່ະ. ໂອ້ ຫ້ອງອາຫານງາມດີຂະໜາດເລີຍ. ດຽວເຮົາຈະມາເບິ່ງວ່າມີອາຫານຫຍັງແດ່ເນາະ. ນີ້ເຂົ້າມາເບິ່ງຈະມີບ່ອນກາເຟຕ່າງໆ ມີໝາກໄມ້ ມີພວກນົມ ພວກນ້ຳ ອີ່ຫຍັງຫຼາຍໆຢ່າງເລີຍເນາະ. ມີປາທ່ອງໂກະ ມີພວກຂະໜົມ ອາຫານເຊົ້າ ມີສະຫຼັດ ອາຫານຫຼາຍຂະໜາດເລີຍເນາະ. ອັນນີ້ແມ່ນໃສ່ກັບເຂົ້າຕົ້ມ ໃສ່ເຂົ້າຕົ້ມ. ເຮັດຍຳໝູຍໍນຳເນາະ. ອາຫານຫຼາຍເວີຍ ມີພວກເຂົ້າຕົ້ມ ມີໄຂ່ດາວ. ໂອ້ ທຸກຄົນ ອາຫານໂຄດຫຼາຍເລີຍ ໂຮງແຮມໂຕນີ້ໂອເຄເລີຍແຫຼະ. ເຂົ້າຜັດ ອາຫານຫຼາຍເນາະ. ຂະໜົມອັນນີ້ກໍມີ ເຂົ້າໜຽວໝູປີ້ງກໍມີນະທຸກຄົນ ແລ້ວພວກເຂົ້າຕົ້ມນີ້ຕ່າງໆ ມີນ້ຳເຕົ້າຫູ້ນຳຫວາ ຄຣີມຊຸບຖົ່ວ ນີ້ນ້ຳເຕົ້າຫູ້. ໂອເຄເລີຍ. ວ້າ ທຸກຄົນ ມັນມີສະວ່າຍນ້ຳເນາະ ຢູ່ຊັ້ນ 3. ວ້າ ພຸ້ນນະ ມີອັນນີ້ໃຫ້ເດັກນ້ອຍຫຼິ້ນອີກ The Princess ຟິດເນັດເດ້ ມີຟິດເນັດນຳຫວາ. ປຽກ ເຂົ້າໄປໄດ້ ນີ້ແມ່ນສະ ອັນນີ້ແມ່ນຟິດເນັດນະທຸກຄົນ ເຂົ້າມາໃນນີ້ ໂຮງແຮມນີ້ຄັກເນາະ. ໂອ້ ຟິດເນັດກວ້າງຂວາງດີ ມີເຄື່ອງຫຼິ້ນປະມານນີ້ ມີເຄື່ອງຫຼິ້ນປະມານນີ້ ບໍ່ຫຼາຍປານໃດ. ເດັກນ້ອຍກໍມາແລ່ນ ໂອເຄເລີຍເນາະທຸກຄົນ. ສະວ່າຍນ້ຳຢູ່ຊັ້ນ 3.